ໃນວັນທີ 19 ທັນວາ 2025 ນີ້ ຢູ່ເມືອງຊຳເໜືອ ແຂວງຫົວພັນ, ກະຊວງປ້ອງກັນປະເທດ ຮ່ວມກັບອົງການປົກຄອງແຂວງຫົວພັນ ແລະ ຄອບຄົວແກ້ວບຸນພັນ ໄດ້ຈັດຕັ້ງພິທີເປີດອະນຸສອນສະຖານຮູບປັ້ນຫຼໍ່ ແລະ ຫໍມູນເຊື້ອຂອງທ່ານພົນເອກ ສີສະຫວາດ ແກ້ວບຸນພັນ ຂຶ້ນຢ່າງເປັນທາງການ. ໂດຍການເຂົ້າຮ່ວມຂອງສະຫາຍ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ ແລະ ສະຫາຍພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ, ມີຄະນະກຳມະການປົກຄອງແຂວງຫົວພັນ, ບັນດາສະຫາຍອະດີດການນຳພັກລັດ, ນັກປະຕິວັດອາວຸໂສ, ພະເຖລະນຸເຖລະ, ບັນດາກະຊວງ, ອົງການຫ້ອງວ່າການ, ກົມກອງອ້ອມຂ້າງສູນກາງ ແລະ ທ້ອງຖິ່ນ, ຄະນະພັກຄະນະບັນຊາກອງບັນຊາການທະຫານແຂວງ, ປ້ອງກັນຄວາມສະຫງົບແຂວງ, ອົງການປົກຄອງເມືອງ, ຄອບຄົວແກ້ວບຸນພັນ ພ້ອມດ້ວຍປະຊາຊົນຊາວເມືອງຊຳເໜືອເຂົ້າຮ່ວມຢ່າງພ້ອມພຽງ. ສະຫາຍພົນຈັດຕະວາ ຂວັນມິ່ງ ບັນດາສັກ ຫົວໜ້າກົມວິທະຍາສາດປະຫວັດສາດການທະຫານ ກະຊວງປ້ອງກັນປະເທດ ໄດ້ລາຍງານຫຍໍ້ການຈັດຕັ້ງປະຕິບັດໂຄງການຮູບປັ້ນຫຼໍ່ອະນຸສອນສະຖານ ແລະ ຫໍມູນເຊື້ອທ່ານພົນເອກ ສີສະຫວາດ ແກ້ວບຸນພັນ, ເຊິ່ງໂຄງການດັ່ງກ່າວໄດ້ແບ່ງອອກເປັນສອງໜ້າວຽກໃຫຍ່ຄື: ໜ້າວຽກທີ 1 ຮູບປັ້ນຫຼໍ່ຈຳລອງທ່ານພົນເອກ ສີສະຫວາດ ແກ້ວບຸນພັນ, ໂດຍແມ່ນກົມວິທະຍາສາດປະຫວັດສາດການທະຫານ ກະຊວງປ້ອງກັນປະເທດ ເປັນຜູ້ອອກແບບ ແລະ ໄດ້ມອບໃຫ້ບໍລິສັດສຸພັດທອນທີ່ປຶກສາ ແລະ ບໍລິການຄົບວົງຈອນ SCS ຈຳກັດ ເປັນຜູ້ຫຼໍ່ດ້ວຍທອງສຳລິດ, ມີລວງສູງ 3 ແມັດ, ນ້ຳໜັກ 1.6 ໂຕນ. ຫຼັງຈາກຫຼໍ່ສຳເລັດກໍໄດ້ເຄື່ອນຍ້າຍຈາກນະຄອນຫຼວງວຽງຈັນ ຂຶ້ນມາປະດິດສະຖານທີ່ເມືອງຊຳເໜືອ ແຂວງຫົວພັນ. ໜ້າວຽກທີ 2 ການກໍ່ສ້າງສະຖານທີ່ອະນຸສອນ ໄດ້ກຳນົດເອົາສະຖານທີ່ສວນມິດຕະພາບຫົວພັນ ແທງຮົວ ມີເນື້ອທີ່ທັງໝົດ 4,500 ແມັດກາເຣ, ເຊິ່ງແບ່ງອອກເປັນສອງໄລຍະໃນການກໍ່ສ້າງຄື ໄລຍະທີ 1 ກໍ່ສ້າງແທ່ນສະຖິດຮູບປັ້ນຫຼໍ່, ໄລຍະທີ 2 ການສ້ອມແປງເດີ່ນ ແລະ ກໍ່ສ້າງຫໍມູນເຊື້ອ. ທ່ານນາງ ສຸດໃຈ ແກ້ວບຸນພັນ ປະທານບໍລິສັດ APB ພັດທະນາຈຳກັດ ໄດ້ລາຍງານຜົນສຳເລັດຂອງໂຄງການຮູບປັ້ນຫຼໍ່ອະນຸສອນສະຖານ ແລະ ຫໍມູນເຊື້ອທ່ານພົນເອກ ສີສະຫວາດ ແກ້ວບຸນພັນ, ເຊິ່ງໂຄງການດັ່ງກ່າວໄດ້ມີພິທີວາງສີລາລຶກການກໍ່ສ້າງໂຄງການໃນວັນທີ 18 ກໍລະກົດ 2024 ທີ່ຜ່ານມາ, ເຊິ່ງມາຮອດວັນທີ 16 ທັນວາ 2025 ແມ່ນກໍ່ສ້າງສຳເລັດໂດຍພື້ນຖານ. ຈາກນັ້ນກໍໄດ້ກ່າວມອບອະນຸສອນສະຖານທ່ານພົນເອກ ສີສະຫວາດ ແກ້ວບຸນພັນ ໃຫ້ກະຊວງປ້ອງກັນປະເທດເປັນຜູ້ຕາງໜ້າການນຳພັກລັດ ມອບໃຫ້ແຂວງຫົວພັນເປັນຜູ້ຮັບຜິດຊອບຄຸ້ມຄອງ ແລະ ນຳໃຊ້ໃຫ້ເກີດຜົນປະໂຫຍດສູງສຸດ. ໂອກາດນີ້ ສະຫາຍພົນໂທ ວົງສອນ ອິນປານພິມ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ ໄດ້ມີຄຳເຫັນກ່າວຮັບ ແລະ ເປີດນຳໃຊ້ອະນຸສອນສະຖານຮູບປັ້ນຫຼໍ່ ແລະ ຫໍມູນເຊື້ອຂອງທ່ານພົນເອກ ສີສະຫວາດ ແກ້ວບຸນພັນ ຢ່າງເປັນທາງການ, ພ້ອມທັງຍົກໃຫ້ເຫັນຄວາມໝາຍຄວາມສຳຄັນຂອງໂຄງການດັ່ງກ່າວ, ໂດຍສະເພາະເພື່ອສະແດງຄວາມຮັກ, ຄວາມເຄົາລົບນັບຖື ແລະ ຮູ້ບຸນຄຸນຕໍ່ນັກຮົບປະຕິວັດອາວຸໂສທີ່ໄດ້ເສຍສະຫຼະເພື່ອພາລະກິດປະຕິວັດຕະຫຼອດມາ. ທ່ານພົນເອກ ສີສະຫວາດ ແກ້ວບຸນພັນ ແມ່ນໜຶ່ງໃນຜູ້ນຳອາວຸໂສຂອງພັກ ແລະ ຂອງລັດ, ແມ່ນນັກຮົບປະຕິວັດຜູ້ອົງອາດກ້າແກ່ນ, ເດັດດ່ຽວໜຽວແໜ້ນ, ມີນ້ຳໃຈຮັກຊາດ, ຮັກປະຊາຊົນ, ມີຄວາມຈົງຮັກພັກດີຕໍ່ອຸດົມການ ແລະ ພາລະກິດປະຕິວັດຂອງພັກ, ເປັນຜູ້ນຳທີ່ສະຫຼຽວສະຫຼາດ, ປະກອບສ່ວນເຂົ້າໃນການນຳພາຊີ້ນຳຂອງພັກລັດ, ເປັນຜູ້ມີຄຸນສົມບັດສິນທຳປະຕິວັດທີ່ບໍລິສຸດຜ່ອງໃສ, ຊື່ສັດບໍລິສຸດຕໍ່ພັກ, ຕໍ່ລັດ, ຕໍ່ປະເທດຊາດ ແລະ ປະຊາຊົນຕະຫຼອດມາ. ຈຸດປະສົງຂອງການກໍ່ສ້າງສະຖານທີ່ແຫ່ງນີ້ ກໍເພື່ອເປັນບ່ອນສຶກສາຮຽນຮູ້ທາງດ້ານປະຫວັດສາດ, ຄຸນສົມບັດສິນທຳປະຕິວັດ ແລະ ແບບຢ່າງອັນດີງາມຂອງນັກຮົບປະຕິວັດອັນກ້າແກ່ນ ແລະ ເດັດດ່ຽວໜຽວແໜ້ນ ໃຫ້ຄົນຮຸ່ນສືບທອດ. ພ້ອມດຽວກັນຍັງສ້າງເພື່ອໃຫ້ເປັນແຫຼ່ງທ່ອງທ່ຽວທາງດ້ານປະຫວັດສາດ ແລະ ວັດທະນະທຳຂອງເມືອງຊຳເໜືອ ແຂວງຫົວພັນອີກດ້ວຍ. ໃນຕອນທ້າຍຂອງພິທີ, ບັນດາການນຳພັກລັດຂັ້ນສູງ ພ້ອມດ້ວຍຄອບຄົວແກ້ວບຸນພັນທີ່ເຂົ້າຮ່ວມພິທີຄັ້ງນີ້ ກໍໄດ້ຕັດແຖບຜ້າ ຫຼັນຄ້ອງເກົ້າບາດ ເພື່ອເປັນສິລິມຸງຄຸນໂຄງການອະນຸສອນສະຖານແຫ່ງນີ້ຕື່ມອີກ. ຈາກນັ້ນ ສະຫາຍ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ແລະ ສະຫາຍພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ ຮ່ວມດຶງເຊືອກເປີດຜ້າປົກຄຸມອອກຈາກຮູບປັ້ນຫຼໍ່ ສະຫາຍພົນເອກ ສີສະຫວາດ ແກ້ວບຸນພັນ ຢ່າງເປັນທາງການ. ພ້ອມທັງໄດ້ວາງກະຕ່າດອກໄມ້ ແລະ ຈູດທູບທຽນບູຊາ. ໂອກາດນີ້, ບັນດາທ່ານແຂກທີ່ເຂົ້າຮ່ວມພິທີໄດ້ເຂົ້າທ່ຽວຊົມການຈັດວາງສະແດງຮູບພາບຢູ່ພາຍໃນອະນຸສອນສະຖານ ແລະ ຫໍມູນເຊື້ອທ່ານພົນເອກ ສີສະຫວາດ ແກ້ວບຸນພັນ ຕື່ມອີກ. ຫຼອດລົມລອດຕາຍ, ແຕ່ທ່ານກໍໄດ້ອົດທົນຜ່ານຜ່າ.